ເຄ ເມື່ອກີ້ເຮົາ ຄລິບທີ່ແລ້ວເຮົາສອນການດາວໂຫຼດຄລິບຈາກຢູທູບແລ້ວເນາະ. ມື້ນີ້ເຮົາມາເບິ່ງການດາວໂຫຼດຄລິບຈາກແອັບອິນສະຕາແກຣມນັ້ນເອງ. ໂອເຄ ເປີດແອັບເກົ່າ ມັນກໍເປັນແອັບເກົ່າຫັ້ນແຫຼະເນາະ. ໂອເຄ ເຂົ້າມາທີ່ອິນສະຕາແກຣມເລີຍ. ແລ້ວກໍເມື່ອເຂົ້າມາແອັບນີ້ແລ້ວ ຖ້າຫາກຜູ້ໃດທີ່ຍັງບໍ່ທັນສະໝັກ ຫຼື ບໍ່ທັນລັອກອິນ ກໍໃຫ້ທຳການລັອກອິນກ່ອນເນາະ ແລ້ວກໍເຂົ້າມາໜ້ານີ້ ແລ້ວກໍເຮົາມາຊອກຫາຄລິບວິດີໂອໃນອັນອິນສະຕາແກຣມກັນເລີຍ. ຜູ້ໃດວ່າມັກລົງຄລິບນີ້ ຂ້ອຍຄົ້ນຫາກ່ອນ. ມັນຈະເປັນຄົນໃດວະທີ່ມັກລົງຄລິບດຸໆ ຈັ່ງໃດ ຄົ້ນຫາເບິ່ງ ຄົ້ນຫາຄົນທີ່ມັກລົງຄລິບເນາະ ຫຼືວ່າມາຫາທາງນີ້ກໍໄດ້. ນີ້ໆ ຄລິບນີ້ ຄລິບນີ້ ນີ້ ມັນຈະເດ້ງຂຶ້ນມາຄືເກົ່າເນາະ ຄືກັບຄລິບທີ່ເຮົາດາວໂຫຼດວິດີໂອຫັ້ນນະ ອັນໃນຢູທູບຫັ້ນນະ. ແລ້ວເຮົາກໍກົດດາວໂຫຼດນີ້ໄປເລີຍ ດາວໂຫຼດໄປເລີຍຄືເກົ່າເນາະ ວິທີການຄືເກົ່າ ແລ້ວກໍກົດດາວໂຫຼດໄປ. ມັນຈະທຳການດາວໂຫຼດໃຫ້ເຮົາອີກຄືເກົ່າເລີຍເນາະ. ແລ້ວກໍເມື່ອມັນດາວໂຫຼດເສັດແລ້ວ ເຮົາມາເຂົ້າມາເບິ່ງທີ່ການດາວໂຫຼດຄອມພລີດ ນີ້. ໂອເຄ ຕອນນີ້ຄລິບໃນອິນສະຕາແກຣມກໍເຂົ້າມາຢູ່ໃນໂທລະສັບຂອງເຮົາຮຽບຮ້ອຍແລ້ວ. ໂອເຄ ງ່າຍໆ ແຄ່ນີ້ຈົບ.